ໂທ້ ພີ່ນ້ອງເອີຍ ຕົ້ນ ມີແຕ່ຕົ້ນງາມໆ ບາດນີ້. ໂອ້ ໃສ່ພູຍບໍ່ນີ້? ສາມຮູເລີຍບໍ່? ສາມຮູ. ຄືງາມຢູ່ແຫຼະພີ່ນ້ອງເອີຍເນາະ. ກຳລັງໃສ່ ໃສ່ວານນີ້. ພີ່ ບໍ່ນຸ່ງບໍ່ໄດ້ມາພີ່ນ້ອງ. ໂທ້ ຮຽບຮ້ອຍບາດນີ້ ເທິງໃສ່ພູຍ ເທິງເສຍຫຍ້າເນາະ ສຳເລັດ. ຮົກ ຕົວນີ້ບໍ່ແມ່ນຮົກຫຍ້າເດ້ ຮົກໝາກເຜັດ ແລ້ວກໍໝາກຫຍັງກັນ ໝາກຖົ່ວດິນ ເປັນຍັງໄງເນາະ? ຖົ່ວລິສົງ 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 ພວກໄທເອີ້ນ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງມະນຸງພີ່ນ້ອງເນາະ. ຫຼັງຈາກມາແຕ່ບ້ານກັນດອນ ມາແວະພີ້ພີ່ນ້ອງເນາະ ມາເບິ່ງສວນກາຟົງກາເຟກ່ອນ ເພາະວ່າແຈ້ງ FC ພີ່ນ້ອງເນາະ. ນີ້ແຫຼະ ບ່າວຕຽງເພິ່ນກະອຸກກັນເດ້ພີ່ນ້ອງເນາະ. ເດືອນໜຶ່ງແມ່ນນ້ອຍ ຊິວາງແຜນໃໝ່ບາດນີ້ເນາະ. ຊິວາງແຜນໃຫ້ທາງບ່າວຕຽງເພິ່ນພີ່ນ້ອງ. ຖ້າເຮົາບໍ່ສີດນີ້ບໍ່ໄຫວພີ່ນ້ອງເນາະ. ຈ້າງໃສ່ພູຍແດ່ ຈ້າງເສຍຫຍ້າແດ່ແມ່ນບໍ່? ຄົນເຝົ້າ ຈ້າງຄົນເຝົ້າແດ່ ແຕ່ວ່າເຝົ້າຕອນນີ້ໄດ້ບໍ່? ສຳລັບບ່າວນົງແລ້ວນີ້ ຕົ້ນມັນໃຫຍ່ແລ້ວ ກະບໍ່ມີບັນຫາຫຍັງເນາະ. ໂດຍ ແຕ່ວ່າຊ່ຳນີ້ນີ້ກໍຍັງຢູ່ປະມານເດືອນ 8 ເດືອນ 9 ນີ້ ເດືອນ 7 ເດືອນ 8 ນີ້ເນາະ. ແມ່ນ ກະໜ້າຈະບໍ່ເຝົ້າກໍໄດ້ເນາະ ມັນສູງເລີຍເດ້. ແມ່ນ ເພາະວ່າຊ່ວງນີ້ຕ້ອງສາມຕ້ອງຫຍັງຫັ້ນນະ. ຊ່ວງນີ້ ຊ່ວງໃໝ່ໆ ໃໝ່ໆນີ້ກະປະໃຫ້ທາງອັນນັ້ນສາມກ່ອນ ເປັນຈັ່ງໃດເນາະ. ມາໃສນະ? ຕະຫຼາດ. ໂອ້ຍ ຕາຕົ້ນອີ່ຫຼີ ແຕ່ບໍ່ຫັນຖ່າຍໄປເນາະ ເພິ່ນບໍ່ໄດ້ໃສ່ສົ້ງ. ກະບ່າວກະເບາະເນາະ ພາກັນ ມາຫາເງິນ. ຊີວິດຄົນເຮົາ ຫັ້ນ ລາວຫິ້ວລູກລາວ ໂອ້ຍ ທາງຫຼັງກະເຈະລູກ ທາງໜ້າກະຫິ້ວລູກແກ່ລູກໄປນັ້ນນະ ຕາຍຕົ້ນ ຊີວິດຄົນເຮົາເນາະ. ດີ້ນລົນເດ້ ດີ້ນລົນເພື່ອປາກເພື່ອທ້ອງ. ໂອ້ຍ ບໍລິສັດເວີຍເນາະ ຮັບຈ້າງນີ້ແຫຼະ. ຂ້ອຍຢ້ານນີ້ແມ່ເນາະ. ໂດຍ ເປັນແມ່ນີ້ເບິ່ງຫຼານ ຂ້ອຍຢ້ານ ພໍ່ແມ່ເຂົາໄປເຮັດວຽກເດ້. ມີແຕ່ນັ້ນແຫຼະເນາະ ມີແຕ່ເວົ້າໃສ່ເວົ້າຕຽງເພິ່ນນັ້ນແຫຼະ. ມີແຕ່ໃຫ້ເພິ່ນ ປະຢັດ ເດືອນໜ້ານີ້ບໍ່ເສຍເນາະ ເພາະມັນກົກໃຫຍ່ແລ້ວນີ້. ຄືບ່າວນົງນີ້ບໍ່ໄດ້ຊ່ຳນີ້ຊ້ຳ ທີ່ບ່າວນົງສີດຢູ່ສວນບ່າວນົງວານນີ້ເດ້ ບ່າວນົງຖ່າຍວານນີ້ບໍ່ໄດ້ຊ່ຳນີ້ເດ້ ຕົ້ນກາເຟບ່າວນົງທີ່ປູກນະ ເພາະປູກນຳຫຼັງບ່າວຕຽງເດ້ ແຕ່ບ່າວນົງຍັງສີດນະ ບໍ່ເຫັນຕາຍ ອ້າຍສີດກະ ກາເຟບໍ່ຕາຍ. ບໍ່ຕາຍ ເພາະວ່າເຮົາເສຍອ້ອມກ່ອນນະ ເວລາເຮົາສີດ ສີດໄປທາງນີ້ແມ່ນບໍ່? ບໍ່ໄດ້ສີດ ເພາະວ່າເຮົາກະມີແນວສີດເດ້ ດຽວນີ້ສະບາຍ. ແມ່ນ ແຕ່ກີ້ນີ້ມັນບໍ່ມີຫົວເດ້ ມັນຊິພົງ ດຽວນີ້ບໍ່ພົງນີ້. ກາເຟມັນທົນຢູ່. ທົນ ແຕ່ຢ້ານຖືກຍອດ ບໍ່ໃຫ້ຖືກຍອດກໍແລ້ວແຫຼະ. ບັກພິກນີ້ກໍງາມດີເວີຍ ເກັບກ່ອນຈັກໜ່ອຍ ນີ້ກົວມັນຫຼົ່ນຖິ້ມ ເກັບຫອຍແດງ ແຕ່ບໍ່ທັນແກ່ເນາະ ແຕ່ໂຕນີ້ແຊບຢູ່ໂຕນີ້ເນາະ ເຜັດເດ້ນີ້. ໄດ້ແລ້ວ ຕຳແຈ່ວ. ເກັບຫອຍແດງເມືອຕຳແຈ່ວເຊີຍ ເກັບມະເຂືອພ້ອມ ສີດເອົາແຫຼະພີ່ເນາະ. ໂຕນີ້ນີ້ໄອ້ແດງກົນໝົດແຫຼະ ຈັ່ງໄດ້ສີດຕອນນີ້ ຄືມະຂອງມະເຂືອແລ້ວນີ້ກະຊິໄດ້ເກັບແຕ່ເທື່ອໜຶ່ງເທື່ອດຽວ ເພາະໝູ່ນີ້ທົນເດ້ມະເຂືອ ເປັນປີພຸ້ນເດ້ ແມ່ນບໍ່? ມະເຂືອນີ້ ຖ້າສີດກໍບໍ່ເປັນຫຍັງດອກເນາະ. ບໍ່ມີບັນຫາດອກ. ມະເຂືອ ສີດກ້ອງກໍບໍ່ເປັນຫຍັງດອກ. ໝາກຖົ່ວດິນ. ໝາກຖົ່ວດິນນີ້ໄວ້ ສີດກໍຕາຍໝົດ. ບໍ່ມີບໍ່ໝາກແຕງຈັກໜ່ວຍໜຶ່ງສອງໜ່ວຍ ພໍແກ້ວຮ້ອນທ້ອງ? ບໍ່ເຈັບນະຫາ. ບໍ່ ໝົດບໍ່ເຈັບບໍ່ຈະ. ເອື້ອຍ ມີໝາກແຕງບໍ່? ເອົາຮ້ອນທ້ອງນະ ກິນແຈ່ວນີ້. ຮະ? ກິນແລ້ວເຂົ້າ ແຕ່ວ່າກິນສົ້ມ ກິນສົ້ມກິນແຊວມື້ໜຶ່ງ ກິນ ເຈັບຕາແລ້ວບໍ່ເຫັນ. ເປັນຫຍັງ? ອັນນັ້ນຫາເປີດໝາກແຕງ ບໍ່ມີ. ຄືວ່າມີຄົນມາແທງຕາ ເຈັບຕາແລ້ວຫາບໍ່ເຫັນນະ. ເຈົ້າກໍເປີດເບິ່ງຢູ່ບໍ່? ເຈົ້າບໍ່ໝານເຈົ້າ. ເຈົ້າຄົນບໍ່ໝານນະ. ໂອ້ ກະດັນ ກະດັນ. ຫວານຢູ່ນະ. ແຊບຢູ່. ຫວານ. ແມ່ນແມ່ ຍິກມາ. ຫຶ ເຈົ້າສາຍຕາບໍ່ດີນີ້ ຂ້ອຍເຫັນແລ້ວນີ້ ນີ້ກໍມີ ກໍມີນີ້. ຄົບກລຳກ່ອມເດ້ ຫິວອະ ຈະຂໍໄປຫາຈົນເມື່ອຍບໍ່ເຫັນ. ເມື່ອຍ ໄປທອດກະທົງຢາງກາເຟ ທອດກະທົງຢາງ. ເຫັນບໍ່ຫັ້ນ? ຢູ່ຕີນຈ້ະ. ໄມ່ໃຊ່ວ່ານ້ອຍໆນີ້. ຈະໃຫ້ມັນໃຫຍ່ບໍ່ໄດ້ເດ້ ເຈົ້ານາຍປະທານເຈັບມາບັດນີ້ເດ້ ນ້ອງເມ. ໄດ້ແລ້ວ. ເຈົ້າແນມບໍ່ເຫັນນີ້ ນີ້ກໍມີນີ້ແຫຼະ ຢາກກິນຫັ້ນເດ້ ໃຫຍ່ກວ່າຫັ້ນໜ້ອຍໜຶ່ງ. ນີ້ ນີ້ກໍໃຫຍ່ນີ້. ອ້າວ ຍັງບໍ່ເຫື່ອເວີຍ. ນີ້ ເຈົ້າໄປເປີດໄດ້ ເຈົ້າຫາເບິ່ງ. ນີ້ ສອງໜ່ວຍນີ້ ນີ້. ໂອ້ ນາ ນາແຫຼະ. ຫາຈົນເມື່ອຍ. ເຈົ້າຫາຈົນເມື່ອຍບໍ່ນີ້? ເບິ່ງ ສອງໜ່ວຍນີ້. ເອົາແມ່ນໄປແມ່ ແກ້ວໃຫຍ່. ໄປຫາໄດ້ບໍ່ເຫັນ ເບິ່ງພຸ້ນ. ເຈັບແຮງ ຂ້ອຍຫາແລ້ວບໍ່ເຫັນ. ຈັກເລີຍ ບໍ່ຄວນຕິດຕົວມາ. ເກີດມາເກັບໄປເດີ. ເອົາບໍ່ ມະເຂືອບໍ່? ຄັນເອົາເອື້ອຍຕິດໃຫ້ ບໍ່ໄດ້ກັບແກ່. ກັບແກ່ ເມືອຕຳນະ. ມີໃບເຄັງບໍ່? ໃບເຄັງກໍມີ. ມີ ເກັບໄວ້ແລ້ວ ຍັດໃສ່ຖົງ ເມືອຕຳນະ ເມືອປົ່ນ. ເກັບເຄື່ອງຫອມນຳໄດ້ຄົບເລີຍ ກະເບົາກະເບາະ. ພໍໄດ້ກິນພີ່ນ້ອງເນາະ ໝາກແຕງແລ້ວກະ ຕົວນີ້ແຫຼະຫົກ ເບິ່ງນີ້ ຫົກນະ. ກະດິນລະ ຫຶ ກວມພື້ນທີ່ ເຄິ່ງເນາະ ເຄິ່ງໜຶ່ງ. ແລ້ວລາວເສຍກະເສຍມັນກະດິນນີ້ແຫຼະ. ມັນກຸບລາບ ລາວເສຍໝົດແຫຼະ ແຖວຕົວເອງລະ ລາວບໍ່ຢ້ານດອກ. ແຕ່ທີ່ເຫຼືອກະ ໂຕເຮົາ ໂຕພຸ້ນເຮົາສີດເອົາເນາະ ຖືດິນລາວ ລາວຊິຄ້ຳຊິຂາຍ ລາວເປັນຜູ້ເບິ່ງ. ກຳໄລໄດ້ສ່ຳໃດສຸດລາວ. ໂອ້ ງາມເລີຍຕົວນີ້ເນາະ. ງາມ. ຄືກາເຟມິກຕົວນີ້ ບໍ່ແມ່ນບໍ່? ຄືອີ່ຫຼີ. ມັນມີປົນ. ປົນຍອດແດງ. ແດງສົດ ບໍ່ລອຍປານໃດເນາະ. ຍອດຂາວໝົດ. ນີ້ເຂົາຈະຂາຍພີ່ນ້ອງ ບໍ່ໄດ້ມີເງິນມາຊື້ໂລດ. ເຂົາຂາຍ ຕົວເບົາລີວ່າຈະໄດ້ ເອົາແລ້ວເນາະ. ອັນນີ້ເຂົາຂາຍແຕ່ນີ້ແຫຼະ ຮອດຫັ້ນ ຮອດກົກໄມ້ອັນນີ້ ແມ່ນບໍ່ແມ່? ກົກໄມ້ອີ່ຫຍັງຄືນະ ປຸງຈີນ ແລ້ວກໍສັດໄປຫັ້ນໜ້ອຍໜຶ່ງ ຫັ້ນເດ ຫັ້ນຫົວ ເຫັນຫົວເລີຍ. ເພິ່ນຂາຍເທົ່າໃດ? ແພງ 100 ບໍ່? 100 ປາຍ. ນີ້ແຕ່ຝົນບໍ່ຕົກເນາະ ຕໍ່ເສຍ ຕາຍຢູ່. ເຂດນີ້ງາມເດ້ ກຳລັງເສຍແຫຼະ ເບິ່ງເຫັນບໍ່ ເປັນແຖວ ແຕ່ວ່າຫຍ້າຊື່ເນາະ ໜ້າຊິຕາຍຕິ ຕາຍບໍ່? ຕາຍຢູ່. ຝົນຕົກແລ້ວບໍ່ ແຕ່ເສຍນີ້? ຝົນຕົກບໍ່ຕາຍ ບໍ່ຕາຍກໍມາສີດໃສ່ຢູ່ເນາະ. ພໍແລ້ວ ພໍແລ້ວສ່ຳນັ້ນ. ຈະໄປຂາຍກໍບໍ່ມີໃຜຊື້ ໂລໜຶ່ງເທົ່າໃດ? 20,000 ຫຼຸບແລ້ວນະ. ໂລ 800 ໂລ 800 ຖົງໜຶ່ງ 20 ໂລເນາະ. ໂລ 200 ຊ່ຳເນາະ ໂລໜຶ່ງ 200 800 ບໍ່? ເອົ້າ ຖົງໜຶ່ງຈັກໂລ? 30 20 ໂລ ສອງແປດຫົກ 900 900 ເກືອບຊິໂລລະພັນເນາະ. ໝາກ ປາ ຕົວນີ້ງາມຢູ່ເທ ຕົວນີ້. ອັນນີ້ເຂົາກໍຂາຍພີ່ນ້ອງ ຕົວນີ້ພຽງນີ້ລະແດນ ຕົວນີ້ໄປພຸ້ນ ກວ້າງບໍ່ກະປະມານ 40 ຄູນ 50 ເນາະ ປະມານນັ້ນແຫຼະ. ແຕ່ໝໍ້ນີ້ກໍບໍ່ກວ້າງເດ້ ພຽງນັ້ນອີກ ພຽງກໍ່ມີເຊິ່ງໄຟ ແຕ່ມານີ້ນີ້ກໍ 40 ຄືກັນ 40 ຄູນ 50 ນີ້ແຫຼະ. ແຕ່ພຸ້ນອີກກໍຄືກັນເນາະ ມັນມີສາມເຈົ້າເດ້ ໜຶ່ງ ສອງ ສາມ ສາມເຈົ້າຕົວນີ້. ຖ້າວ່າບ່າວຕຽງຊື້ກໍ ຢູ່ເບື້ອງພຸ້ນກໍຕ່າງເດ້ ບັງຫ້ວຍມັນເນາະ ໃກ້ໆຫ້ວຍກໍຕ່າງອີກ. ແຕ່ວ່າແພງສຸດໝໍ້ນີ້ແຫຼະຊິແພງ ກວ້າງແນວນີ້ເນາະ ຫຍັບໄປຫາຫ້ວຍພຸ້ນ. ຖ້າຜູ້ໃດຢາກໄດ້ດິນກະມາຊື້ໄດ້ພີ່ນ້ອງເອີຍ ແຕ່ວ່າແພງ ຍາກແຫຼະຊິໄດ້ດິນສ່ຳບ່າວຕຽງນີ້ ສ່ຳນີ້ເນາະ. ແຕ່ວ່າດຽວນີ້ຄັນຢາກໄດ້ກໍແພງແຫຼະ ບໍ່ມີແຫຼະ ຫາຍາກແຫຼະ ໃຫ້ຊິໄດ້ລາຄາແບບສ່ຳນີ້. ບ່າວຕຽງຖືວ່າບຸນແລ້ວລະ ໄດ້ສ່ຳນີ້ນີ້ ຢູ່ໃກ້ທາງອີກແມ່ນບໍ່? ບໍ່ມີໃຜອີກຊິມາຍຸກມາຍາດເນາະ. ບໍ່ຕາຍ ຂ້ອຍວ່າຢູ່ ມັນຈະບໍ່ຕາຍ. ໂອ້ ຕ້ອງໄດ້ໄປເປີດເບິ່ງອັນນີ້ນະ. ປີນໃໝ່ນີ້ໄດ້ນະ ຄັນປີນນີ້ຕາຍໝົດເນາະ. ມີຫົວຈະໜ້າຢູ່. ນັ້ນນີ້ຊິຕາຍ ມັນບໍ່ ເຮົາກໍສະຫັ້ນນະ ແບບມັນແດດເຮົາສະ ນີ້ ເຫັນບໍ່ ບໍ່ຕາຍ. ເອື້ອຍລາວວ່າຕາຍ ມັນບໍ່ຕາຍນະ ມັນຕິມັນຊຸ່ມນີ້ ດິນແຖວນີ້ບໍ່ຄືດິນແຖວບ້ານອ້າຍເດ້. ບໍ່ຕາຍພີ່ນ້ອງ ຫຍ້າດິນເດ້ນີ້ ດຽວເຮົາເສຍເລີຍນະ ເສຍຕອນມື້ນີ້ມັນແດດເລີຍ ເຮົາມາກອງໄວ້ນີ້ຕາຍເລີຍນັ້ນນະ. ຄັນວ່າເສຍມື້ນີ້ມັນບໍ່ແດດນັ້ນ ໂອ້ຍ ຫັ້ນ ຂຽວໆນີ້ຕາຍບໍ່? ບໍ່ຕາຍ. ເບິ່ງໂລດ ບັດມາເສຍງວດໜ້ານີ້ເນາະ ເປັນຈຸ່ມເປັນຈຸ່ມແລ້ວບົດນີ້ ແຕ່ວ່າສີດເອົາ ສີດເອົາພີ່ນ້ອງເອີຍ ມີແຕ່ເສຍຢູ່ກົກນີ້ນະ ເສຍຢູ່ກົກແລ້ວມາສີດ ບໍ່ໄຫວດອກ. ຄືບ່າວຕຽງເວົ້າແຫຼະ ລາວບໍ່ຢາກສີດໃດພີ່ນ້ອງ ແບບລາວຢ້ານລູກຢ້ານເຕົ້າ ບາງທີມາຢ້ຽມມາຢາມເນາະ ລາວບໍ່ຢາກໃຫ້ລູກເຕົ້າລາວຖືກນັ້ນນະ ເອີ້ນວ່າສານພິດ ເພາະມັນເປັນສານພິດຢູ່ແລ້ວ ກໍບໍ່ຕິລາວ. ເຈົ້າ ຖ້າບໍ່ສີດກະ ເຈົ້າກໍຕ້ອງໃຊ້ເດືອນໜຶ່ງ 10 ປາຍລ້ານ ພີ່ນ້ອງເອີຍ 10 ປາຍລ້ານພຸ້ນນະ. ເອົາ ກໍໄລ່ເບິ່ງອັນນີ້ ຈ້າງເມຍແດງກໍ 4 ລ້ານ 5 ແມ່ນບໍ່? ແລ້ວກໍນັ້ນອີກ ຄ່າໃສ່ປຸຍນີ້ກໍເທົ່າໃດເດືອນໜຶ່ງ? ນີ້ ໃສ່ປຸຍເທື່ອໜຶ່ງເທົ່າໃດຈະໃສ່? ຈ້າງເຂົາ ຄືວ່ານີ້ 5-6 ແສນ ເດືອນໜຶ່ງກະລ້ານປາຍ ສອງເທື່ອ ລ້ານປາຍກໍ 2,000. ໂອ້ຍ ໂອ້ ມີນ້ຳເວີຍ ໜັກກວ່າເສຍຫຍ້າ. ໂອ້ ນ້ຳຫຍ້າຍຸບ ໜັກເສຍຫຍ້າ ເສຍຫຍ້າເທື່ອໜຶ່ງເທົ່າໃດ? 7 ລ້ານ 7 ລ້ານ ເອົາສອງເທື່ອ 14 ລ້ານ. 7 ລ້ານສະເພາະອັນນີ້ຊື່ໆ ໄດ້ ບໍ່ໄດ້ເບິດນະ. ຮະ? ເສຍເບິດນີ້ມັນກໍຕົວ 10 ປາຍລ້ານ. ບ່ອນໝາກຖົ່ວດິນນາຍແດງນີ້ບໍ່ໄດ້ເສຍເດ້ພີ່ນ້ອງ ເພາະເພິ່ນເດ້ຕອນນັ້ນແມ່ນບໍ່? ຄັນເສຍໝົດນີ້ກວ່າ 7 ລ້ານ ສະເພາະເທື່ອໜຶ່ງແມ່ນບໍ່? ບາດນີ້ເດືອນໜຶ່ງມັນກໍສອງເທື່ອແມ່ນບໍ່? ເສຍເນາະ. ເອີ ເສຍ ເດືອນລະເທື່ອບໍ່? 7 ລ້ານ 7 ລ້ານມາບວກກັບລ້ານ 2 ເປັນ 8 ລ້ານ 8 ລ້ານປາຍ 8 ລ້ານມາບວກກັບ 4 ລ້ານ 5 4 ລ້ານ 5 ຖືກຢູ່ 12 ລ້ານແມ່ນບໍ່? 12 ລ້ານປາຍ. 12 ລ້ານປາຍພີ່ນ້ອງເອີຍ. ຊື້ເຂົ້າ ຊື້ເຂົ້າອີກ 7 ແສນ ຊື້ເຂົ້າໄອ້ແດງໄດ້ນີ້ ຊື້ເຂົ້າ 7 ແສນ ເຫັນບໍ່ ໂປ່ງເລີຍນ້ອງເມ ບໍ່ຕາຍຫຍ້ານີ້ ຊື້ເຂົ້າໄອ້ແດງ 7 ແສນ ເປັນຖືກຢູ່ 13 ລ້ານເນາະ. ເອົາບໍ່ໄລ່ດອກ ໂຕຊື້ຢູ່ຊື້ກິນ ມາຝາກມາຕ້ອນຜູ້ເສຍຍຸກເສຍຫຍ້າ ເຮົາບໍ່ໄດ້ໄລ່ເດ້ ໄປໄລ່ຕອນນັ້ນກໍບໍ່ໄຫວ 15 ລ້ານເນາະ ລວມໝົດເນາະ. ກໍເລີຍປີໜຶ່ງມັນຖືກຢູ່ 100 ປາຍລ້ານ. ປີໜຶ່ງກໍ 100 ປີໜຶ່ງກໍ 12 ເດືອນ ເອົ້າ ແມ່ນບໍ່? 10 ເດືອນກໍລ້ານຫ້າ ແມ່ນ 200 ແມ່ນ 10 ເດືອນກໍ 150 ລ້ານ. 10 ເດືອນກໍ 130. ຮະ? 10 ເດືອນກໍ 130. 130 ບໍ່? ມື້ນີ້ບວກ 2 ເດືອນກໍ 150 160 150 ປາຍລ້ານ. ປີໜຶ່ງໃດ ການແຫຼະ 150 ປີໜຶ່ງ 150 ປາຍລ້ານ. ໂອ້ ຂາຍກາເຟ ບໍ່ທັນຂາຍສຸດຕິປີໜຶ່ງ. ປີໜຶ່ງບໍ່ໄດ້ຂາຍເນາະ. ປີສອງ ປີສອງຂາຍກໍບໍ່ໄດ້ດອກຮ້ອຍ ແມ່ນບໍ່? ປີສາມພຸ້ນຊິໄດ້ຢູ່ ແຕ່ວ່າລົງທຶນໄປບໍ່ໄດ້ກຳໄລເດ້ຕອນນັ້ນ ບໍ່ໄດ້ເດ້ ປີສາມ ບໍ່ຕາຍ ບໍ່ຕາຍດອກ ມີແຕ່ສີດເອົາແຫຼະຕອນນີ້ ຫຍ້າຍຸບຫຍ້າຫຍິບນີ້ກໍຕາຍໝົດເດ້ສີດນີ້ ບໍ່ເຫຼືອຈັກຫຍ້າ. ນີ້ຫຍ້າຕົວນີ້ເປັນໄງ ອັນຕະລາຍເດ້ຫຍ້າຕົວນີ້ ແຕ່ວ່າເປັນຮາກຢາຢູ່ເຂົາວ່າ ຮາກຢາກໍບໍ່ໄຫວແລ້ວ ຫຍ້າຕົວນີ້ ຮາກຢາດີໝາກຂະຫຼັງ. ມີແຕ່ສີດເອົາແຫຼະ ບໍ່ໄຫວແຫຼະ. ນີ້ດອກເສດກະພີ່ນ້ອງເນາະ ນີ້ ເຂດນີ້ ນີ້ ມານີ້ ໂຄ້ງມານີ້ ນີ້ ສີດເບິດບໍ່ເກີນ 2-3 ລ້ານມັນ. ໃສ ສີດບໍ່? ບໍ່ເຖິງດອກ ຈ້າງໝູ່ກໍເທົ່າໃດ? ຄົນໜຶ່ງເທົ່າໃດດຽວນີ້? 300,000 ບໍ່? 400,000 ໝົດມື້ບໍ່? ເສົາໜຶ່ງ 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 ເສົາໜຶ່ງກໍ 400,000 ໝົດມື້ກໍ 800,000. ມາເຂົາສີດເສົາດຽວ. ໂອ້ ເປັນເສົາ ເປັນເສົາ ເປັນເສົາມາອີກ. ໂອ້ ເສົາ ເປັນສາມເສົາເທົ່ານັ້ນ. ນີ້ບໍ່? ບໍ່ເຖິງດອກນີ້ ຍັງໄດ້ສອງເສົາ. ເອີ ສອງເສົາອັນນີ້ ແສງກັບບວກກັບຢາ ສອງຕຸກ ຢາກໍປະມານນັ້ນ ສອງຕຸກ 2 ລ້ານ 2 ລ້ານ 2 ລ້ານ 3 ລ້ານ ລວມກັບໄອ້ແດງກໍ 7-8 ລ້ານຄະແນນຢູ່ ແມ່ນບໍ່? 7 ລ້ານກັບ 15 ລ້ານ ເອົາເທົ່າໃດທົບເຄິ່ງ? ເສຍເງິນທົບເຄິ່ງພຸ້ນເດ້ພີ່ນ້ອງ. ກໍຄືອ້າຍກໍຍອມເລີຍ ຄັນ 7 ລ້ານ ແຕ່ວ່າ 7 ລ້ານຫັ້ນພີ່ນ້ອງເອີຍເນາະ ທົບເຄິ່ງຢູ່ ແຕ່ວ່າ 3 ເດືອນເດ້. ແມ່ນ ເອີ ໄປກຸມ 3 ເດືອນອີກ. ເອີ 3 ເດືອນມັນກາຍທົບເຄິ່ງອີກ ສາມທົບພຸ້ນນະ ສາມທົບເຄິ່ງ ສາມທົບເລີຍ. ມັນບໍ່ວ່າອີກວ່າທົບເຄິ່ງເນາະ ແມ່ນ ສາມທົບເລີຍ 3 ເດືອນເທື່ອໜຶ່ງສີດເດ້. ສີດມັນກໍກຸມດົນອີກ. ມັນດົນ. ຝົນຕົກ ເວລາສີດແລ້ວ ຝົນ ກໍມັນຕາຍນະ ຕາຍຄືເກົ່າ. ເອີ ອັນນີ້ເສຍຫຍ້ານີ້ບໍ່ມີຕາຍເດ້ ເຫັນບໍ່? ຍັງເດ້ນີ້ ຫຼືວ່າຝົນບໍ່ທັນໜັກເອງ. ມັນດິນມັນຂີ້ນີ້ກໍ 10 ມື້ເນາະ 10 ກວ່າມື້ ແຕ່ວ່າເດືອນໜ້າຕໍ່ໄປແຮ່ງໜັກໄປເລື້ອຍໆ. ເຮົາຊິບໍ່ມີໂອກາດ ເຮົາຊິໄດ້ເສຍຫຍ້າ ບໍ່ໄດ້ເສຍຫຍ້າດອກ. ອັນເດືອນໜ້າ ເດືອນຮື ເດືອນ 7 ເດືອນ 8 ນີ້ ລິນເລີຍຄູ່ມື້ ບໍ່ໄດ້ເສຍ. ມີແຕ່ວ່າມື້ໃດມັນບົດໃຫ້ກໍມີແຕ່ມື້ໜຶ່ງເອົາ ມື້ໜຶ່ງເຈົ້າສີດໄດ້ ມື້ໜຶ່ງສອງມື້. ເອີ ບາງທີມັນບົດໃຫ້ຕອນເຊົ້າ ຕອນແລງມັນຕົກເດ້ ແຕ່ມັນຕົກຄູ່ມື້ ນັ້ນແຫຼະພີ່ນ້ອງເອີຍເນາະ. ບາງທີເຮົາບໍ່ທັນຕອນເຊົ້າເນາະ ເຮົາກໍຈ້າງເຂົາຕອນແລງ ມັນແລ້ວແຕ່ຝົນຫັ້ນນະ. ຝົນຢຸດຊົ່ວໂມງໜຶ່ງມັນກໍຕາຍເດ້. ເຮົາໄດ້ສີດແລ້ວຊົ່ວໂມງໜຶ່ງກໍຕາຍໝົດຫຍ້າ. ແຕ່ວ່າອັນຕະລາຍບໍ່? ເລື່ອງອັນຕະລາຍບໍ່ຕິແຫຼະ ແນວເຄມີ ຢູ່ໃກ້. ຄືເຮົາຊິມາຈອກຫຍ້າຕາຍ. ໂອ້ຍ ຫຍ້າຕາຍພຸ້ນແຫຼະ ຈົນມັນໄຫຼໝົດເລີຍ. ມັນຈອບເທື່ອໜຶ່ງ ແຕ່ວ່າຄືເຮົານີ້ມັນລຶ້ງແລ້ວ ຈັ່ງໃດກໍຕາຍຄືເກົ່າພີ້ເນາະ. ບ່າວນົງມາຈອບເລີຍແຫຼະ ແນວເຮົາ ເຂດນີ້ມັນກໍມີແຕ່ ໝົດແລ້ວນີ້ ເຂດນີ້ເອົາໃສ່ໝົດເລີຍ. ບ້ານບ່າວນົງ ບ່ອນບ່າວນົງຂຶ້ນວານນີ້ກໍສີດຢາແຫຼະ. ໄຕ່ເລີຍຢູ່ ຍ່າງເລາະມາຖີບ ຊິເຮັດຈັ່ງໃດ ມັນຫຼີກລ່ຽງບໍ່ໄດ້ນະ. ຖ້າວ່າເຮົາບໍ່ເຮັດອັນນັ້ນ ເຮົາບໍ່ໄດ້ ແມ່ນບໍ່? ມັນຕ້ອງໃສ່ທຶນ ຖົມໃສ່ອີ່ຫຼີເນາະ. ເຫັນບໍ່ ສະໄໝແຕ່ກີ້ເຂົາວ່າທຸກໆ ທຸກຍ້ອນຫຍັງ? ເຮັດສວນຫຼາຍ ແຕ່ວ່າທຸກ ທຸກແລ້ວເຮົາເສຍເດ້. ແມ່ນ ເອົາ ບໍ່ມີເວລາ ເຮົາຊິໄປຫາກິນຫາຢາກ ມີແຕ່ຫາແຕ່ເສຍຫຍ້າຕອນນັ້ນ. ເຮັດກໍບໍ່ໄດ້ຫຼາຍ. ເຮັດກໍບໍ່ຫຼາຍ ມັນກໍເສຍອີ່ຫຼາຍເລື່ອງ. ໂອ້ຍ ມັນກໍບໍ່ພໍກຸ້ມກິນອີກບາດນີ້ ແມ່ນບໍ່? ຈະເຮັດໜ້ອຍດຽວ ເອົ້າ ຫັ້ນສ່ຳນັ້ນ ໝົດປີໄດ໋ພີ່ນ້ອງ. ເອົ້າ ສົມມຸດເສຍ ເອົາ ກໍໝົດປີອີ່ຫຼີສ່ຳນັ້ນ. ສົມມຸດສອງຄົນເນາະ ສອງຜົວເມຍ ຄອບຄົວໜຶ່ງກໍເສຍນີ້ກໍ ເອີ ໂອ້ ເກືອບເດືອນ ແລ້ວປຶບຫັ້ນກໍທາງຫຼັງກໍໂປ່ງອີກແລ້ວ. ເອີ ບໍ່ແລ້ວຈັກເທື່ອ. ກໍຫັ້ນແຫຼະ ຕົ້ນປາຍສາເຫດວ່າຄົນເຮົາທຸກຍ້ອນຫຍັງ ຍ້ອນວ່າມັນເຮັດວຽກຄູ່ມື້ນະ ບໍ່ມີເວລາຊິທຳມາຫາກິນເນາະ. ໂດຍ ເອີ ບໍ່ມີເວລາຊິ ເຮົາເຮັດວຽກດຽວຕະຫຼອດນະ ບໍ່ໄດ້ໄປຫານັ້ນຫານີ້ ແມ່ນບໍ່? ແມ່ນ ຄືໃນນີ້ເຮົາສວນ ເຮົາສີດປຶບ ນີ້ຄືສະໄໝນີ້ ເຮັກຕາໜຶ່ງ 2 ເຮັກຕາ ເຈົ້າເຮັດໄດ້ເດ້ ຈະສີດປຶບໄດ້ກຸ້ມໄດ້ 3 ເດືອນ ເອົ້າ 3 ເດືອນເຮົາຫາເງິນ ເຮົາໄປຫາເງິນອີກ ແມ່ນບໍ່? ໂດຍ ຫາເງິນຈາກ 3 ເດືອນຈັ່ງມາອີກ ມາສີດອີກນັ້ນນະ ກໍໄດ້. ຄັນບໍ່ນີ້ ໂອ້ຍ ທຸກຄືເກົ່າ. ເອີ ສັງຄົມເຮົາດຽວນີ້ຍ້ອນຫຍັງເຂົາເອີ້ນວ່າ ມື່ນຕາອ້າປາກໄດ້ເນາະ ກໍຍ້ອນວ່າມັນມາທັນສະໄໝ ແຕ່ວ່າຜົນຮ້າຍບໍ່ ກໍມີຜົນຮ້າຍແຫຼະເນາະ. ສະໄໝແຕ່ກີ້ນີ້ອາຍຸຍືນຍ້ອນວ່າບໍ່ມີສານພິດແມ່ນບໍ່? ໂດຍ ແຕ່ສະໄໝນີ້ກະອາຍຸກະບໍ່ຍືນດອກເນາະ. ເຮົາບໍ່ສີດກະດົມຂອງໝູ່. ເອີ ເຮົາບໍ່ສີດເຮົາກະຕ້ອງໄດ້ດົມຂອງໝູ່ ຄືເຮົາບໍ່ສີດຢູ່ເຮືອນ ແຕ່ໝູ່ສີດແຂ່ງຂ້າງເຮືອນເຮົາຫັ້ນນະ. ແມ່ນ ມັນເປັນແບບນັ້ນຫັ້ນແຫຼະ. ເອີ ແບບເຮົາໄປຊື້ຂອງກິນເນາະ ຊື້ຜັກຊື້ຫຍ້າເຮົາບໍ່ໄດ້ເຫັນໃດ ວ່າປອດສານພິດບໍ່ມີ ຄືກັນໝົດ. ອັນນີ້ນະ ຄືນີ້ເດ້ ອັນນີ້ກໍປອດສານພິດ ອັນນີ້ ມັນໄປຊື້ຢູ່ສວນຢູ່ມອນ ໝູ່ຈະໄດ້ຕຶງໄດ້ໜາ. ໄດ້ງາມເນາະ. ມັນຊິລີບແດ່ແຫຼະ ມັນປອດສານພິດນີ້ ລີບແດ່ໜ້ອຍໜຶ່ງ. ນີ້ເກີດແລ້ວ ເຫັນບໍ່? ເວົ້າເລີຍກະຊິຍາກອີຫຍັງນີ້. ໄດ້ແລ້ວບໍ່? ສອງມື້ ທິດໜຶ່ງບໍ່ໄດ້ຕິ? ບໍ່ໄດ້. ມື້ວານມື້ຊືນເນາະ ມື້ຊືນນີ້ຊື້ຊິ ນີ້ເສຍເບິ່ງນີ້. ໂອ້ ນ້ຳໄຫຼເນາະ ພຸຍບໍ່ນີ້? ຖືກເຫ່ຍຕິ. ແຕ່ວ່າມັນດີເດ້ພີ່ນ້ອງເອີຍເນາະ ດິນແບບນີ້ມັນຊິ ນ້ຳຝົນຕົກນີ້ ມັນຊິຖົມເລີຍນີ້. ກໍຄືດິນຢູ່ສວນບ່າວນົງນີ້ໄຫຼອອກໝົດ ດິນດາກເດ້ ເຮົາຕ້ອງຖົມມັນນະ. ໃສ່ແຕ່ຢູເຣຍບໍ່? ຢູເຣຍແມ່ນ. ກັບປົນກັບຕົວນັ້ນບໍ່? ແມ່ນ ປົນກັບ. ໂອ້ ຕົວນີ້ແຫຼະນີ້ ຫຍ້າຕົວນີ້ແຫຼະ ຫຍ້າແຫ້ວໝູນີ້. ໄວ້ຄັນສີດດັບ ດັບນະ. ສີດໝໍນີ້ມັນຮອດຮາກຮອດແກ່ນມັນເລີຍເດ້. ບົກມັນເນາະ ນ້ຳເນາະ. ຄາວດຽວດອກ. ຖືວ່າມັນແລ້ວ ມັນເປັນນ້ຳຝົນອັນນີ້ ມັນບໍ່ອັ່ງຢູ່ຫັ້ນກໍແລ້ວເນາະ. ມັນອັ່ງຍ້ອນນ້ຳມັນອັ່ງອັນນີ້ ມັນຈັ່ງນ້ຳຖ້ວມບ່ອນນີ້. ຄັນບໍ່ອັ່ງກໍບໍ່ເປັນຫຍັງ ເປັນຫຍັງເນາະ. ບໍ່ມີແລ້ວຮູບພະຍານາກບ່ອນນີ້ ບົກແລ້ວບໍ່? ຍ່າງໄດ້ບໍ່? ບໍ່ມີແລ້ວ. ບົກແລ້ວເດ້ ແຕ່ວ່າມັນບໍ່ຢາກ ຄັນວ່າກະເພກ້າງນີ້ຕາຍເດ້ເນາະ. ຕາຍຢູ່ບໍ່? ກໍບໍ່ຕາຍເນາະ ກະເພທົນເດ້. ທົນນ້ຳນະ ທົນແດດທົນນ້ຳ ນ້ຳອັ່ງມັນກໍຍັງໄດ້ຢູ່ຫັ້ນເດ້. ເບິ່ງຕິ ໄຫຼຢູ່ຫັ້ນ ຍັງຢູ່ເລີຍຢູ່. ອອກບໍ່ເລີຍບັດນີ້ກະ ແຕ່ກໍດີກວ່າມັນອອກບໍ່ແຮງແລ້ວບັດນີ້. ນ້ຳຄຳເດ້ພີ່ນ້ອງ ບໍ່ຄຳບໍ່ຢາກ ອັນເດ ຕິ ບໍ່ກໍນ້ຳເປັນສີຄຳ ບໍ່ຄຳບໍ່ຈັກຢູ່ນີ້. ສ່ວນບໍ່ຕຽງມີບໍ່ຄຳພີ່ນ້ອງເອີຍເນາະ. ນີ້ຕິ ນ້ຳມານີ້ ມັນເປັນສີຄຳໆ ນີ້ ບໍ່ຄຳນີ້. ຕົວນີ້ນີ້ໄຫຼເລີຍຢູ່ນີ້. ໂອ້ ກິນໄດ້ຢູ່ເດ້ນ້ຳຕົວນີ້. ໃສ່ແລ້ວ ຮູ້ຫຍັງເດ້ເນາະ. ພະຍານາກລອຍອອກມາບໍ່ຈັກ. ຖ້າວ່າເຮົາບໍ່ມີນ້ຳກິນກໍກິນໄດ້ເດ້ນີ້ ຂຸດໆເປັນຫຼຸມແມ່ນບໍ່? ແມ່ນ ເຮັດສາງ. ເຮັດຄືໃຫ້ນ້ອງສາລີເດ້ ນ້ອງສາລີຍັງກິນໄດ້. ນີ້ພີ່ນ້ອງເອີຍ ພະຍານາກຕົວນີ້ໃຫຍ່ເຕີບນີ້ ບົດໆໆໆ ພຸ້ນ. ຈົກໄປຈົກມາໄຫຼຫຼຸດອອກມາ. ແຕ່ວ່າເໝັນເນາະ. ມັນແຊ່ໃບຫຍ້າໃບຕອງນີ້ຖົມລົງຢູ່ລຸ່ມ ແບບເໝັນຄື ມີແຕ່ກົກໄມ້. ໂອ້ ແຕ່ພຸ້ນເນາະ. ເບິ່ງສະ ໄດ້ຂີ້ເຫຍື້ອເດ້. ແມ່ນ ພືດຜັກ ເຕັມເນາະ. ແມ່ນ ດຸດມາຖົມສະ ຈັກຂີ້ເຫຍື້ອມາແຕ່ໃສແຕ່ໃສແມ່ນບໍ່? ແຜ່ນຜອກແຜ່ນເພີດເຕັມແມ່ນບໍ່? ມັນຂີ້ເຫຍື້ອ ກົກໄມ້ກົກຕອງ. ຄິດວ່າເຂົາມາຖິ້ມ. ຍິງແຕ່ບ່ອນນີ້ລະລົມ ບໍ່ໄດ້ເສຍບັດນີ້ເນາະ. ນີ້ແດງບໍ່ໄດ້ເສຍເບິ່ງນີ້ ໃຫ້ລາວມາເສຍເບິ່ງນີ້ຊະ. ເຫັນບອກແລ້ວກໍ ບອກເສຍເບິ່ງນີ້ ເອົ້າ ມັນຊິແພ້ ບໍ່ຊະນະໝໍນັ້ນ. ໃສ່ໝົດຕິພຸ້ຍ ໃສ່ເບິດ ນະ. ໃສ່ພຸ້ຍຕອນບໍ່ເສຍນີ້ ເສຍອອກຄືອອກໝົດຈັກພຸ້ຍ. ໃຫຍ່ເລີຍເນາະ ໝາກແກ່ບໍ່ຈັກ. ສ່ຳນີ້ພໍດີເດ້ນ້ອງເມກເຜົາ. ຍົບໄປເດ້. ນີ້ເສຍຢູ່ນີ້ ລອຍບ່ອນນັ້ນ ລອຍບ່ອນນີ້. ໄປ ກັບກ່ອນໄປໜ້ອຍ ຢ້ຽມຢາມຊື່ ເລາະມື້ນີ້ແຫຼະ. ວານນີ້ໄປເບິ່ງສວນເອງ ມື້ນີ້ມາເບິ່ງນີ້ ແຕ່ວ່າບໍ່ທັນໄປເບິ່ງສວນຢູ່ພຸ້ນອີກ ຢູ່ເທິງ. ໃຊ່ ເມືອກໍໄດ້ບາດ ເມືອໄດ້ ແມ່ນຫຍັງ ສີ່ ໂອ້ ເອົາເກັບມະເຂືອໃຫ້ກັບຜັກອີ່ຕູ່ ບໍ່ເຄີຍວະ ໃສ່ປົ່ນ ມາເທົ່ານັ້ນແຫຼະ ກໍແຊບຢູ່ແຫຼະ ຫອມຂຸຍແຫຼະ. ຂໍຂອບໃຈຫຼາຍ ຢູ່ດີມີແຮງ. ເປັນຈັ່ງໃດ ເຈັບກະເພາະ? ເຈັບກະເພາະ ມັນເມື່ອຍ ມັນອ່ອນ ເອົາເລາະແຫຼະ ຄືນນີ້ຕົດໝົດຄືນ ໄປກິນເບຍຄືນນີ້ນະ ໄປກິນເບຍ. ພໍດອກ ອ້າຍແດງບໍ່ ບໍ່ເຄີຍກິນເບຍ. ເຈັບເມື່ອຍອ່ອນໝົດ ຕົ້ນ ກັບເຕົ້າທອດ ຜົງກາເຟໝົດແລ້ວ. ບໍ່ໄດ້ຖືຢາມາດອກຂະໜາດນັ້ນ ບໍ່ໄດ້ຖືຢາມາ ຢາດີກະເພາະຢູ່ເຮືອນ ບໍ່ໄດ້ຖືມາ. ຢາຫົວ ຫວານ ຮະ? ຫວານ ຫວານກໍມີ ຂອງພໍ່ເຖົ້າສາລີ. ຫວານຂອງພໍ່ເຖົ້າສາລີ ປະມານນີ້ ຫວານ ມີແຕ່ຢາເມັດນັ້ນແຫຼະ ມາແຕ່ຈາກຝຣັ່ງເສດພຸ້ນ ຕົວນັ້ນແຫຼະດີກວ່າເນາະ. ແມ່ນ ຄັນແມ່ນນັ້ນກໍເອົາມາ ແຕ່ຈັກມື້ໃດແລ້ວຊິມາ ເບິ່ງກ່ອນເດີ. ໂດຍ ຢ່າຟ້າວເຈັບໃດ໋. ເຈັບແລ້ວຄືນນີ້ ນອນແນວໃດກໍບໍ່ມ່ວນ ອຶດອັດ ເຈັບຈຸກ. ເດ້ ນຳພໍ່ນ້ອງເມກມີເນາະ ມີບໍ່? ຢາດີກະເພາະ ເປັນຫວານ ບໍ່ມີເນາະ. ຄືຈະເອົາມາປູກ ບໍ່ໄດ້ປູກບໍ່? ຫຼຸດເມືອໜ້ອຍເຕຍ ລືມ. ເອີ ເພາະເຈັບແຕ່ນີ້ ເຈັບຕັບ ແລ້ວມາສອດທາງຫຼັງ ເຈັບຕັບ. ເອີ ມັນເຈັບກະເພາະຫັ້ນ. ເຮັດດີໄດ໋ ກິນເບຍໃຫ້ເນາະ ອ້ວນໆ ອຽນໆ ຢ່າໄປກິນໄດ໋. ມາສອດມາທາງຫຼັງ. ນີ້ເດ້ ຕົ້ມຕົວນີ້ເອົາ ຕົ້ມຫຍັງ? ຕົ້ມໃບຫຍ້າເພີນກ່ອນກິນ ແຊບບໍ່? ຕົ້ມເທິງຮາກເທິງໃບມັນ ກິນເນຍ ຕອນນັ້ນກໍດີກະເພາະບາດແຜໃນກະເພາະລຳໄສ້ ມັນຊິລະບາຍແກັສຢູ່ໃນກະເພາະຕົວນັ້ນ ແບບທຳມະຊາດເດ້ ມັນບໍ່ທັນການ. ອ້າວ ເປັນຢາມັນກໍຕ້ອງຄິວເນາະ. ແຕ່ກີ້ຂ້ອຍຕົ້ມເດ້ ຂ້ອຍກິນຫຼາຍຢ່າງເດ້ ຂ້ອຍ ຈັກຫຍ້າຄຸມເພັງ ຫຍ້າສາບເສືອເດ້ເນາະ ທາງລາວເອີ້ນວ່າຫຍ້າຄຸມເພັງ. ຕົ້ມຕົວນັ້ນແລ້ວກໍຈັກຕົ້ມໃບຂີ້ເຫຼັກ ຈັກບໍ່? ເອີ ຮາກຂີ້ເຫຼັກຫັ້ນ ຮາກຂີ້ເຫຼັກຂົມ ເປັນຂົມສ່ຳອັນນັ້ນ ນະ ສ່ຳເຄືອເຂົ້າຫໍ່. ໂອ້ຍ ຈັກເຄືອເຂົ້າຫໍ່ ຕອນເປັນໄຂ້ຍຸງໃສ່ເຄືອຫໍ່ ຕົ້ມເຄືອຫໍ່ກິນ ກິນຕອນຮ້ອນເດ້ ເຄືອຫໍ່ແບບມັນເຢັນແລ້ວ ໂອ້ຍ ກິນບໍ່ໄດ້. ມັນຂົມແຮງເດ້. ນັ້ນແຫຼະ ກັບກ່ອນເອື້ອຍ ມີແຕ່ເສຍເບິ່ງນັ້ນເດີ ຫັ້ນແຫຼະ ບ່ອນຫັ້ນແຫຼະເສຍມັນ ເຫັນບໍ່? ເອີ ບ່ອນເລນຫັ້ນ ຈັກໜ້ອຍມັນຊິຂຶ້ນກວ່າກາເຟຢູ່ ມີແຕ່ເສຍເບິ່ງນັ້ນຊື່ໆ ເສຍບໍ່ໄດ້ມັນຮົກພຸ້ນແຫຼະ ຄືບ່ອນເທິງພຸ້ນອີກ ເພາະອັນນີ້ມັນກໍບໍ່ໄດ້ຮົກປານໃດດອກນີ້ ແຕ່ວ່າເຈົ້າເສຍເປັນໜ້າເອົາ ເສຍເຈາະແຈະໄປເລີຍ ຈົນເຈົ້າລືມນະ. ອັນໃດເຮົາເສຍກໍມັນແປນ ອັນແຫຼະເຈົ້າລືມເດ້ ລືມງົງຕົວເອງນະ. ອ້າວ ເສຍເດ້ ນີ້ຄືໄວແທ້ ເອົາຢອກເພິ່ນ ຈັກໜ້ອຍແດງມາດອກຕະແລງ ເຈົ້າບໍ່ ມາແລ້ວ ມາຫາເມຍ ເມຍເຈັບແຮງແລ້ວ ເຈັບກະເພາະ ເປັນຫ່ວງເດ້ ນອນກໍບໍ່ຫຼັບເດ້ ມັນເຈັບກະເພາະ. ອໍ ລາວເປັນຫ່ວງເມຍລາວວ່າ ເມຍເຈັບ ໄປຫາມື້ໜຶ່ງນີ້. ເອີ ດີແລ້ວ ເຂົາວ່າຄັນເປັນຫ່ວງກະໄປຫາ. ນັ້ນແຫຼະ ຈັກໜ້ອຍລາວມາດອກຕອນແລງ ວຽກແລ້ວເດ້. ເອົາ ພີ່ນ້ອງເອີຍເນາະ ບ່າວນົງກະຊິຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງເດີເນາະ. ເອົາ ຂໍຂອບໃຈ ຂອບຄຸນ ມື້ນີ້ກະມາເບິ່ງສວນບ່າວຕຽງເພິ່ນ ພີ່ນ້ອງ ອັບເດດໃຫ້ເພິ່ນນີ້ແຫຼະ ມາເບິ່ງມາແຍງແຕ່ລະມື້ ມື້ໃດວ່າງກະເຂົ້າມາພີ່ນ້ອງ ຄືມື້ນີ້ມາເບິ່ງໃຫ້ເພິ່ນ ຢ້ານ ແລ້ວກະມາຈອບທາງເອື້ອຍແດ່ພີ່ນ້ອງເນາະ. ເອົາ ຢູ່ດີມີແຮງເໝິດສູ່ຄູ່ສູ່ຄົນເດີພີ່ນ້ອງເດີ ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ໄປ ບາຍບາຍ.